ສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງລອນທຣິບເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ສຳລັບຄລິບນີ້ບ່າວລອນຢູ່ທີ່ສີ່ແຍກໄຟແດງບ້ານໂພນສະອາດເນາະ ເມືອງທ່າແຂກ ແຂວງຄຳມ່ວນເຮົາ. ສຳລັບຄລິບນີ້ບ່າວລອນຈະພາໄປເບິ່ງອັນນັ້ນເນາະ ຮອຍພະບາດຢູ່ທີ່ບ້ານໂພນສະອາດນີ້ແຫຼະເນາະພີ່ນ້ອງ. ແຕ່ວ່າກ່ອນຊິໄປເບິ່ງຮອຍພະບາດ ຈະພາພໍ່ແມ່ພີ່ນ້ອງໄປເບິ່ງອີກບ່ອນໜຶ່ງ. ເຮົາຈະໄປຕົວນີ້ກ່ອນເນາະ ນີ້ ທາງເທິງນີ້ເລີຍເນາະ ວັດຫຼັກ 4 ກໍຄືເຮືອນໄມ້ທີ່ຕັ້ງຢູ່ໃນຂີ້ຫີນເນາະ ເຂົາເອີ້ນວ່າສັນພູຄັນນາ. ນີ້ ອັນນີ້ເປັນ ຖ້າໄປຊື່ກໍແມ່ນລົງໄປສະຫວັນນະເຂດເນາະ ລ້ຽວຂວາກໍແມ່ນເຂົ້າໄປໃນຕົວເມືອງທ່າແຂກ ລ້ຽວຊ້າຍຂຶ້ນໄປກໍພຸ້ນລະ ໄປເສັ້ນເມືອງມະຫາໄຊ ຍົມມະລາດ ນາກາຍເນາະ. ດຽວເຮົາຊິຂຶ້ນໄປວັດຫຼັກ 4 ເນາະ ເຊິ່ງວັດຫຼັກ 4 ກໍຢູ່ເທິງນີ້ເນາະ ໃກ້ໆນີ້ເລີຍ. ນີ້ພີ່ນ້ອງ ຫຼັງຈາກເຮົາຂ້າມໄຟແດງມາທາງເສັ້ນເມືອງມະຫາໄຊ ກໍລ້ຽວຂວາຂຶ້ນໄປເນາະ ນີ້ ໃກ້ໆນີ້ເລີຍພີ່ນ້ອງເອີຍ ບໍ່ໄດ້ໄກ ນີ້ຮອດເລີຍ. ອັນນີ້ເຂົາເຈົ້າເອີ້ນວ່າສັນພູຄັນນາເນາະ ເຊິ່ງມີຄວາມຍາວຫຼາຍກິໂລ ເພາະວ່າພຸ້ນລະ ຍາວຕັ້ງແຕ່ແຖວອັນກຳແພງຍັກພຸ້ນແຫຼະເນາະພີ່ນ້ອງ. ນີ້ ອັນນີ້ຈະເປັນວັດຫຼັກ 4 ເນາະ ຊື່ວ່າວັດຫຼັກ 4 ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນເຮົາ. ນີ້ ດຽວເຮົາຂຶ້ນໄປເບິ່ງເທິງໆນຳກັນເນາະພີ່ນ້ອງ. ນີ້ຮອດແລ້ວ. ນີ້ພີ່ນ້ອງ ດຽວຂຶ້ນໄປເບິ່ງເທິງນຳກັນ. ມື້ນີ້ກໍ ໂອ້ ບໍ່ໄດ້ຖືອັນກັນສັ່ນມາພີ່ນ້ອງເອີຍ ກ້ອງກໍຊິສັ່ນໆໜ້ອຍໜຶ່ງເດີພີ່ນ້ອງ. ນີ້ ດຽວຂຶ້ນໄປເບິ່ງນຳກັນ. ນີ້ເປັນຂັ້ນໄດຂຶ້ນໄປນີ້ແຫຼະພີ່ນ້ອງເອີຍ ເຂົາເຈົ້າເທໃສ່ກັບຫີນເລີຍເນາະ ເປັນຂັ້ນໄດເຫຼັກຂຶ້ນເນາະ. ນີ້ເປັນເຮືອນໄມ້ເນາະ. ນີ້ ແຖວນີ້ກໍເປັນຂີ້ຫີນໃຫຍ່ຫຼາຍເດ້ພີ່ນ້ອງເອີຍ. ນີ້ ຫີນໃຫຍ່ໆເລີຍ. ນີ້ເຂົາເຈົ້າເຮັດເຮືອນທັບຂີ້ຫີນເລີຍເນາະ ເຮັດເຕັງຂີ້ຫີນເລີຍ. ນີ້ ຂຶ້ນມາກໍຈະເຫັນເປັນສູງໆແບບນີ້ເລີຍ. ນີ້ ດຽວມາເບິ່ງແຖວນີ້ເນາະ. ນີ້ ເປັນເຮືອນໄມ້ແບບນີ້ແຫຼະພີ່ນ້ອງເອີຍ ກອງຮ້ອຍຮັບຕ້ອນ ເຮືອນທະຫານແຕ່ກີ້ບໍ່ ອັນນີ້ກໍບໍ່ຮູ້ຊັດເຈນພີ່ນ້ອງເອີຍ. ນີ້ ແນມເຫັນອ່າງນ້ຳປະປາເລີຍນີ້ ຈົນຈະເຄິ່ງແລ້ວເນາະ ຂຶ້ນມານີ້ກໍສູງເຕີບພຸ້ນ ແນມອອກໄປພຸ້ນກໍຫຼັກ 6 ເນາະ. ນີ້ ເຫັນພູເຫັນຜາເລີຍ. ມາເບິ່ງທາງນີ້ກະຂີ້ຫີນໃຫຍ່ເນາະ ນີ້ ໃຫຍ່ແທ້ເດ້ພີ່ນ້ອງເອີຍນີ້ ແລ້ວກໍມີປັກເລີເນາະນີ້. ດຽວມາເບິ່ງທາງພີ້ບາດນີ້ ເລາະມາເບິ່ງທາງພີ້ເນາະ. ອັນນີ້ກໍຍາວ ຕາມທີ່ຂ້ອຍຮູ້ກໍຄືເຂດແຖວໆກຳແພງຍັກເນາະ ກໍຄືຄລິບກ່ອນທີ່ຂ້ອຍໄດ້ລົງໄປ ໂອ້ ຫຼາຍເດືອນແລ້ວພີ່ນ້ອງເອີຍ. ຍາວມາຮອດພີ້ແຫຼະພີ່ນ້ອງເອີຍ ໄກນີ້ຫຼາຍກິໂລຂະໜາດ ຍາວມາຮອດພີ້ແລ້ວກະກາຍຄິວຫຼັກ 4 ໄປເນາະ ພຸ້ນ ຈົນຮອດແຖວໆອັນ ໜ້າຈະຮອດ ເກືອບຮອດນາບວບພຸ້ນແຫຼະພີ່ນ້ອງເອີຍ ເພາະວ່າມັນເປັນສັນພູເນາະ ເປັນເສັ້ນທາງນີ້ຍາວເຂົ້າໄປນັ້ນກະຄ້ອຍລົງໄປເນາະ ຍາວໄປແບບນີ້ເລີຍ ສັນພູນີ້ຍາວໄປຕາມເສັ້ນທາງຕົວນີ້ເລີຍ ມັນກະຈະເປັນຮົກໆເນາະ ແນມລົງໄປທາງພຸ້ນກະເຫັນວິວຫຼາຍ. ດຽວມາເບິ່ງທາງນີ້ກັນພີ່ນ້ອງນີ້ ເປັນຫ້ອມທາງຍ່າງໄປໄດ້ນີ້ ນີ້ ຍ່າງໄປແບບນີ້ເລີຍ ນີ້ ຖືວ່າແປກໃໝ່ພີ່ນ້ອງເອີຍ ຄືແບບຢູ່ປ່າຢູ່ດົງເລີຍ ແຕ່ທີ່ຈິງນີ້ຢູ່ໃນຕົວເມືອງເລີຍນີ້ພີ່ນ້ອງເອີຍ. ນີ້ ລົງໄປນີ້ກໍຈະເປັນໂຮງຮຽນປະຖົມເນາະ ບ້ານໂພນສະອາດ ນີ້ ເປັນຫີນເນາະ ຫີນສັນພູຄັນນາ ຫີນໃຫຍ່ ມີກົກໝາກຕອງອີກໄດ໋ນີ້ພີ່ນ້ອງ ຕົ້ນໃຫຍ່ນະ. ເລາະມາທາງນີ້ກໍຈະເປັນວັດນີ້ ວັດຫຼັກ 4 ໂອ້ ແນມເຫັນວິວຄັກເດ້ພີ່ນ້ອງ ອັນນີ້ ຖືວ່າເປັນຈຸດທີ່ສູງທີ່ສຸດເລີຍພີ່ນ້ອງ ແຖວໆນີ້. ເພິ່ນກໍເລີຍມາຕັ້ງນ້ຳປະປາຢູ່ນີ້ເລີຍເນາະນີ້ ເພາະວ່າມັນເປັນເຂດສູງແຖວນີ້. ນີ້ ໄປທາງນີ້ກໍ ໂອ້ ມີແຕ່ສານພະພູມເນາະ ເປັນເຂດຂອງວັດ. ນີ້ ຈະປະມານນີ້ພີ່ນ້ອງເອີຍ. ທີ່ຈິງຫັ້ນເລາະໄປພຸ້ນກະຍັງມີຢູ່ພີ່ນ້ອງເອີຍ ສັນນະ ແຕ່ວ່າມັນຮົກເນາະ ບໍ່ສາມາດໄປໄດ້. ນີ້ ໄປບ່ອນທີສອງຕໍ່ກັນພີ່ນ້ອງ. ນີ້ ມາ ເຮົາກໍມາ ກັບມາສີ່ແຍກຄືເກົ່າ ໄປຊື້ເນາະບາດນີ້. ຈະມີເສັ້ນທາງຊອຍເຂົ້າໄປເນາະ ບ່ອນຮອຍພະບາດນະກະ. ນີ້ ແດດກຳລັງຮ້ອນໆເລີຍ. ດຽວລໍຂ້າມທາງກ່ອນເນາະ. ເສັ້ນທາງນີ້ເພິ່ນຫັ່ງເຮັດໃກ້ຊິແລ້ວແລ້ວພີ່ນ້ອງເອີຍນີ້. ເສັ້ນທາງເຂົ້າໄປໃນຕົວເມືອງຄອນກຣີດເນາະ ຂະຫຍາຍອອກເປັນສອງເທົ່າເລີຍພີ່ນ້ອງເອີຍ ບາດນີ້ ກວ້າງຄັກຂະໜາດນີ້ ສ່ຳຊິແລ່ນເນາະບາດນີ້. ເພິ່ນຂະຫຍາຍຕັ້ງແຕ່ເຂດໄຟແດງລົງໄປຫາຮ້ານຈ້ອຍເຄື່ອງເຢັນພີ່ນ້ອງເອີຍ. ນີ້ ຄອນກຣີດກວ້າງຄັກ ກວ້າງກວ່າຮອດໃນຕົວເມືອງນີ້ພີ່ນ້ອງເອີຍ ແຖວນີ້. ຖືວ່າເຮືອນຜູ້ໃດປຸກອອກມາຫຼາຍນີ້ແມ່ນໄດ້ທຸກພີ່ນ້ອງເອີຍ. ເລນເບື້ອງຂວານີ້ກໍຄືໃຊ້ໄດ້ແລ້ວເນາະນີ້. ແລ້ວກໍຍັງແຕ່ເລນເບື້ອງຊ້າຍນັ້ນເນາະ. ງາມຂະໜາດບາດນີ້. ນີ້ເພິ່ນກຳລັງຈົກຢູ່ນີ້ເນາະນີ້ ກຳລັງຈັດຢູ່ ຈັດຂີ້ດິນ. ຕອນນີ້ເຮົາກໍໃກ້ຊິຮອດທາງແວ່ຮອຍພະບາດແລ້ວພີ່ນ້ອງເອີຍ. ນີ້ແວ່ບ່ອນຮ້ານຈ້ອຍເຄື່ອງເຢັນນີ້ເນາະ ລ້ຽວຂວາ. ນີ້ ລ້ຽວຂວານີ້ເລີຍພີ່ນ້ອງເອີຍ ຢູ່ໃນຊອຍໃກ້ໆນີ້ເນາະ. ຖືວ່າມາຢູ່ພີ້ຫຼາຍປີແລ້ວນີ້ພີ່ນ້ອງເອີຍ ມາຢູ່ທ່າແຂກນີ້ 6-7 ປີແລ້ວ ບໍ່ຮູ້ວ່າມີຮອຍພະບາດເນາະ. ດຽວເຮົາໄປເບິ່ງນຳກັນ. ນີ້ ຈາກນັ້ນເຮົາກໍລົງມາຊອຍນີ້ເນາະນີ້ ປຶບ ເປັນຊອຍບ້ານເຮືອນຄົນພີ່ນ້ອງເອີຍ. ນີ້ ເຂົ້າມານີ້ກໍບໍ່ໄກ ປຶບ ນີ້ພີ່ນ້ອງນີ້ ແນມເຫັນໄກໆພຸ້ນເນາະ. ດຽວຫາບ່ອນຈອດລົດກ່ອນ ຈອດໄວ້ໃສເນາະ? ຕ້ອງໄດ້ໂຄ້ງໄປພຸ້ນເນາະ ເພິ່ນເຮັດຂົວນີ້ເນາະ ຍັງບໍ່ແລ້ວຢູ່ຂົວນີ້. ໄປຫາບ່ອນຈອດລົດກ່ອນ. ດຽວມານີ້ ເຂົ້າໄດ້ບໍ່ນີ້? ເຂົ້າບໍ່ໄດ້ເນາະ. ນີ້ພີ່ນ້ອງ ໄປເບິ່ງນຳກັນນີ້ ຍ່າງມາທາງນີ້ເນາະ. ເພິ່ນເຮັດຂົວເຫຼັກຢູ່ພີ່ນ້ອງ ຍັງບໍ່ແລ້ວ. ນີ້ ເປັນຂົວເຫຼັກອາລູມີນຽມເນາະນີ້ ຍາວເລີຍແຫຼະ ແຕ່ວ່າຍັງບໍ່ແລ້ວເທື່ອ. ສະຖານນີ້ກໍຢູ່ແຖວໆບ້ານເຮືອນຄົນນີ້ແຫຼະພີ່ນ້ອງເອີຍ ບໍ່ໄດ້ໄກເລີຍ ຢູ່ໃນເມືອງເລີຍ. ນີ້ ຂົວນີ້ກະ ຖ້າຍາມຝົນນີ້ຄືຊິຄັກຢູ່ນີ້ ນ້ຳຖ້ວມນີ້ກະຍ່າງເລາະຂົວມາເນາະ ເລາະຖ່າຍຮູບຫຼິ້ນ ກະຖືວ່າເປັນບ່ອນຫຼິ້ນອີກບ່ອນໜຶ່ງໄດ໋ນີ້ເນາະ. ນີ້ເປັນບ່ອນຖ່າຍຮູບ. ໂອ້ ຖືວ່າມູນຄ່ານີ້ເບິດຫຼາຍເຕີບແລ້ວນີ້ ເຮັດຂົວນີ້ກະນີ້ ເປັນຫຼາຍສິບລ້ານພຸ້ນແຫຼະເນາະ. ດຽວເຮົາໄປເບິ່ງຮອຍພະບາດນຳກັນພີ່ນ້ອງ. ນີ້ຍ່າງມາພີ່ນ້ອງ ອັນນີ້ຈະເປັນໜອງເນາະນີ້ ໜອງສະ ນີ້ ແຖວນີ້ ໂອ້ ຫຍ້າຂຽວຄັກພີ່ນ້ອງເອີຍ ນ້ຳອັ່ງຕະຫຼອດ. ນີ້ ເປັນຂົວໄມ້ເນາະ ນີ້ກະຍ່າງໄປນຳຂົວ. ນີ້ມາແຖວນີ້ກໍຈະເປັນສາລາ ແລ້ວກໍຫ້ອງນ້ຳ. ນີ້ ໂອ້ ແຖວນີ້ກໍເປັນຫີນອັນນັ້ນເສີຍເນາະນີ້ ນີ້ ສາລາກໍຍັງບໍ່ແລ້ວເທື່ອພີ່ນ້ອງ. ເລາະມາທາງນີ້ ແຕ່ວ່າບໍ່ໄດ້ເຊິ່ງດຽວກັບອັນສັນພູຄັນນາເດ້ພີ່ນ້ອງເອີຍ. ແຕ່ວ່າມັນກະຄືວ່າເນາະ ຫີນຢູ່ໃສກະເກີດຕາມທຳມະຊາດເລີຍ. ນີ້ມານີ້ເນາະ ມາຮອດແລ້ວພີ່ນ້ອງ. ອັນນີ້ຈະເປັນສານພະພູມເນາະ ແລ້ວມີຕົ້ນໄຮນີ້ ແລ້ວກະຈັກຕົ້ນອີ່ຫຍັງເນາະ ຫຼາຍໆນະ ບໍ່ຮູ້ຊື່ມັນພີ່ນ້ອງ ຕົ້ນຫຍັງ. ອ້ອມໆນີ້ກໍຈະເປັນກໍໄຜ່ເນາະ ກໍໄຜ່ສີເຫຼືອງ. ດຽວເຮົາມາເບິ່ງທາງໃນນຳກັນພີ່ນ້ອງ. ນີ້ ຄົນບໍ່ຄ່ອຍຮູ້ພີ່ນ້ອງເອີຍ ສະຖານທີ່ນີ້ ຂ້ອຍກໍຫາກະຮູ້ນີ້ແຫຼະ. ນີ້ ອັນນີ້ຈະເປັນສານເນາະນີ້ ມີນ້ຳແດງ ມີທູບທຽນ ເຂົາເຈົ້າເອົາມາ. ນີ້ ມາຮອດນີ້ກໍເປັນສາລາເນາະ ນີ້ ດຽວເຮົາເຂົ້າໄປເບິ່ງນຳກັນ. ນີ້ ເປັນຂີ້ຫີນຍາວໄປນີ້ພີ່ນ້ອງ. ດຽວເຮົາໄປເບິ່ງຮອຍພະບາດນຳກັນເນາະ. ແຖວນີ້ກໍຈະເປັນມີເຄື່ອງບູຊາຫຼາຍຢ່າງ ເປັນບາດ ເປັນດອກໄມ້ ທູບທຽນ. ນີ້ພີ່ນ້ອງ ເປັນຮອຍເນາະ ຄ້າຍໆແບບວ່າຮອຍຕີນນັ້ນແຫຼະເນາະ ເວົ້າງ່າຍໆກັນເນາະ. ແລ້ວກໍມີເປັນວົງມົນຢູ່ກາງເນາະ ເປັນລາຍກຽວໂຄ້ງເນາະ. ນີ້ເປັນຮອຍ ເປັນຫ້ານິ້ວຈະດີເດ້ພີ່ນ້ອງເອີຍນີ້. ໂອ້ ນີ້ເນາະ ກໍມີຂັນຫ້າຂັນແປດ ເພິ່ນເອົາມາບູຊາມາຂໍພອນເນາະ ກໍເປັນຄວາມເຊື່ອສ່ວນບຸກຄົນພີ່ນ້ອງເອີຍ. ນີ້ ໄປທາງພຸ້ນກໍຈະເປັນຫ້ອງນ້ຳ ນີ້ ມາທາງນີ້ກໍເປັນໜອງເນາະ. ສາລາກໍໃຫຍ່ເຕີບພີ່ນ້ອງເອີຍ ນີ້ ເປັນ ເຂົາເຈົ້າເຮັດກຳແພງອ້ອມພີ່ນ້ອງເອີຍ. ເຮືອນແຕ່ລະຄົນສ່ວນຫຼາຍເຂົາເຈົ້າເຮັດກຳແພງອ້ອມເອົາເບິດ ແຕ່ວ່າດິນບ່ອນນີ້ບໍ່ຮູ້ວ່າເປັນຂອງລວມບໍ່ ຫຼືວ່າມີເຈົ້າຂອງເນາະ. ໜ້າຈະເປັນຂອງລວມພີ່ນ້ອງເອີຍ ເພາະວ່າເພິ່ນເຮັດຂົວເຮັດຫຍັງກະ ໜ້າຈະແບບວ່າເກັບເງິນເນາະ ລວມ ເປັນລວມຂອງບ້ານເນາະ. ນີ້ ໜ້າຈະເຮັດໄດ້ຫຼາຍປີແລ້ວນີ້ ສາລາກັນເນາະ ເບິ່ງ ແຕ່ວ່າຄົນບໍ່ຄ່ອຍຮູ້ຈັກພີ່ນ້ອງເອີຍ. ນີ້ ຖືວ່າເປັນອີກໜຶ່ງສະຖານທີ່ເນາະພີ່ນ້ອງ ກໍສາມາດມາທ່ຽວ ມາເບິ່ງ ມາຊົມໄດ້ເນາະ ມາຂໍພອນໄດ້ ຢູ່ທີ່ບ້ານໂພນສະອາດ ເມືອງທ່າແຂກ ແຂວງຄຳມ່ວນເນາະ. ກະບ່ອນຢູ່ກໍບໍ່ໄກພີ່ນ້ອງເອີຍ ທາງຫຼັງຮ້ານຈ້ອຍເຄື່ອງເຢັນເນາະ ເປັນຊອຍລົງມາ ລົງມານີ້ກໍບໍ່ໄກປານໃດ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຖ້າມັກກໍຢ່າລືມກົດໄລ ກົດຕິດຕາມ ແລະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຈາກບ່າວລອນເນາະ. ພົບພໍ້ກັນໃໝ່ໃນຄລິບໜ້າພໍ່ແມ່ພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ. ສະບາຍດີ.